ມື້ນີ້ອາດຕະມາພາບກໍຈະໄດ້ມາລົມທຳມະສູ່ຟັງໜ້ອຍໜຶ່ງນະ ຈະມາເວົ້າເລື່ອງຂອງການພົບປະ ເວລາຊາວບ້ານ ແລະ ພະສົງພົບປະກັນ ເຮົາຄວນເຮັດແນວໃດເວລາເຫັນພະສົງ ຫຼື ນິມົນພະສົງ ໄປຫາພະສົງ ແລ້ວເຮົາຈະເຮັດແນວໃດເພື່ອໃຫ້ໄດ້ປະໂຫຍດ? ອັນນີ້ເວົ້າໂດຍລວມກໍຄື ແຕ່ລະເຂດແຕ່ລະບ່ອນ ຊາວພຸດເຮົາປະຕິບັດຕົນຍັງບໍ່ຖືກຕາມແບບແຫ່ງຊາວພຸດ ຍັງຫາສາລະ ຍັງຫາປະໂຫຍດບໍ່ໄດ້ຈາກຄວາມເປັນຊາວພຸດນະ ໂດຍສ່ວນຫຼາຍ. ແຕ່ສິ່ງທີ່ເຮົາໄດ້ ສິ່ງທີ່ເຮົາທຳ ເຮົາເຮັດໄດ້ນະ ກໍຄືບາງ ກະຫາກຈຳນວນໜຶ່ງ ໃນເລື່ອງຂອງການກະທຳເນາະ ກະຫາກໄດ້ບາງສ່ວນ ແຕ່ຈະໄດ້ປະໂຫຍດຈາກການພົວພັນ ຈາກການພົບປະກັບພະສົງ ເຮົາຍັງບໍ່ແນ່ບໍ່ນອນເນາະ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ກໍຄືຊາວພຸດໂດຍທົ່ວໄປ ບາງທີກໍ 90 ເປີເຊັນ ເອົາທາງອື່ນດອກ ທາງບ້ານເຮົາເນາະ ຄືການໄດ້ພົບເຫັນພະສົງກໍຄືມຸ່ງຫວັງວ່າຈະເຮັດບຸນ ມຸ່ງຫວັງວ່າຈະເຮັດບຸນ ຈະໃຫ້ທານ ຮັບພອນ ຫຼື ຮັບຄວາມເປັນສິລິມົງຄຸນຢ່າງໃດຢ່າງໜຶ່ງ. ນັ້ນເປັນທີ່ສຳລັບເປັນແບບນັ້ນແຫຼະ ຊັ້ນຊະເນາະ ການທີ່ພົບປະກັບພະສົງໂດຍສ່ວນຫຼາຍ. ແຕ່ອີກຢ່າງໜຶ່ງເນາະ ກໍເວົ້າເລື່ອງການ ເອີ້ນວ່າພິທີກຳຕ່າງໆ ເຮົາເຮັດ ຫຼື ຈະເປັນສິລິມົງຄຸນບ້ານກໍດີ ມົງຄຸນເຮືອນກໍດີ ຫຼື ນິມົນພະສົງໄປສັນເຂົ້າແລ້ວກໍດີ ຖືວ່າຫຼາຍໆຄົນກໍເຮັດໄດ້ນະເນາະ ມັນເປັນເຮັດໄດ້ໃນເລື່ອງຂອງການໃຫ້ທານ. ແຕ່ຈະມາເວົ້າເລື່ອງຂອງການທີ່ຈະເຮັດໃຫ້ເກີດປັນຍາ ທີ່ຈະເຮັດໃຫ້ຖືກຕາມວິທີແຫ່ງຊາວພຸດນະ ໃນການພົບປະພົວພັນກັບພະສົງຫັ້ນນະ ເຮົາກໍຍັງຂາດ. ແນວໃດຈຶ່ງວ່າແນວນັ້ນ? ເຮັດມົງຄຸນ ມົງຄຸນເຮືອນກໍດີ ຈະຂຶ້ນເຮືອນໃໝ່ກໍດີ ຫຼື ຈະນິມົນພະສົງເຂົ້າບ້ານ ແລະ ມີການລ້ຽງເຂົ້າລ້ຽງນ້ຳ ແລ້ວກໍນິມົນເພິ່ນເທດ. ໂດຍສ່ວນຫຼາຍກໍຈະເຫັນວ່າເລື່ອງທີ່ຈະໄດ້ມັ່ງມີສີສຸກ ແຕ່ວ່າມັນຍັງບໍ່ແມ່ນວິທີພຸດທະສາສະໜາໂດຍແກ່ນແທ້ນະ ມັນຍັງເປັນລັກສະນະເປືອກໆ ທີ່ເຮົາຟັງແລ້ວມັນດີໃຈ ແຕ່ບໍ່ເກີດປັນຍານະ ໃນລັກສະນະນັ້ນທີ່ເຮົາວ່າໃຫ້ຟັງຫັ້ນນະ. ມາຂະໂຍ ມາວະໂຍ ຕຸຍຫັງ ມາຈະໂກຈິ ອຸປັດຖະໂວ ຢ່າງໃດຢ່າງໜຶ່ງກໍບໍ່ຮູ້ຈັກ ຫຼື ອັນວ່າກອງເງິນກອງຄຳຕົກລົງມາຈາກເຮືອນຂອງສະດິນເສດຖີ ແລ້ວກໍຂໍໃຫ້ຕົກຢູ່ບ້ານຕົນເອງນັ້ນເໝືອນກັນຄືແບບສະດິນເສດຖີນັ້ນ. ອັນນີ້ມັນເປັນສິ່ງທີ່ເປັນໄປບໍ່ໄດ້ເນາະ. ກໍຄື ກໍແມ່ນຢູ່ສັດທາ ສັດທາ ແຕ່ກໍຂາດປັນຍາ ມັນເປັນໃນລັກສະນະນັ້ນ. ທາງທີ່ຖືກຕ້ອງ ທາງທີ່ດີເນາະ ກໍຄືຄູບາອາຈານ ເພື່ອໃຫ້ຍາດໂຍມໄດ້ຍິນໄດ້ຟັງ ໂດຍສະເພາະກໍຄືເວົ້າເລື່ອງພຸດທະທຳ ພຸດທະພົດ ຄຳສອນຈາກພະໄຕປິດົກ ມາບອກມາກ່າວໃຫ້ຍາດໂຍມໄດ້ປະຕິບັດນະ. ຢ່າງເຊັ່ນ ໄດ້ເຂົ້າເຮືອນປຶບ ຊິນິມົນສັນ ຫຼື ນິມົນສູດ ສູດແລ້ວກໍເອີ່ຍດ້ວຍວາຈາ. ອັນທີ່ຈິງແລ້ວຫັ້ນ ຜູ້ເປັນເຈົ້າພາບຫັ້ນໜ້າຈະນິມົນເອງ ໜ້າຈະຮຽກຮ້ອງເອງຈາກປາກເລີຍວ່າ ຂໍໃຫ້ເພິ່ນໄດ້ເທດສະໜາທຳໃຫ້ຂ້ານ້ອຍໄດ້ຟັງແດ່ ເລື່ອງໃດເລື່ອງໜຶ່ງ ເລື່ອງນີ້ເລື່ອງນີ້ ຂ້ານ້ອຍຢາກຮູ້ເລື່ອງນີ້ເລື່ອງນີ້ ໃຫ້ເພິ່ນອະທິບາຍ ໃຫ້ເພິ່ນໃຫ້ຟັງປາກຕໍ່ປາກ ຄືລັກສະນະເຮົາສົນທະນາກັນ ມັນຈະເກີດປັນຍາອັນສູງສຸດ. ບໍ່ແມ່ນຍາມໃດກໍໃຫ້ແຕ່ສິລະວັດຫັ້ນ ຂໍເທດແດ່ ສອງຜູກເດີ ສາມຜູກເດີ ຜູກມັນຍັງບໍ່ຮູ້ ເທດໄປແລ້ວກໍແລ້ວໄປ ເພື່ອເປັນພິທີວ່າມື້ນີ້ເຮົາໄດ້ສູດແລ້ວ ມື້ນີ້ເຮົາໄດ້ເທດທຳແລ້ວ ທຳຫຍັງບໍ່ຮູ້. ອັນນີ້ກໍຢາກບອກວ່າ ຜູ້ເປັນເຈົ້າຂອງບ້ານ ເຈົ້າຂອງເຮືອນ ຫຼື ຈະແນະນຳໃຫ້ຜູ້ນຳພາເຮັດພິທີກຳກໍໄດ້ເນາະ ກໍຂໍໃຫ້ເພິ່ນເທດຢ່າງນີ້ ເພື່ອແກ້ບັນຫາຊີວິດຈິດໃຈພວກຂ້ານ້ອຍແດ່. ອັນນັ້ນມັນຈະເປັນການທີ່ວ່າປະເສີດເລີດເລີດ ປະເສີດສຸດໆເລີຍ. ຊ່ວງຜ່ານມາກໍເຫັນໂຍມຜູ້ໜຶ່ງ ອາດຕະມາກໍໄດ້ໄປເທດທີ່ເມືອງໜຶ່ງນະ ທີ່ໄປເທດໃຫ້ແກ່ເຍົາວະຊົນ ແລ້ວກໍລົງພົບປະກັບຍາດກັບໂຍມ. ແຕ່ໃນທີ່ນັ້ນກໍຄືເວລາທີ່ໄປທຳກິດຈະກຳ ໂຍມນິມົນໄປສັນເພນ ສັນເພນທີ່ບ້ານແລ້ວ ເພິ່ນກໍໄດ້ວ່າມານັ່ງ ແລ້ວກໍທຳການນອບນ້ອມຕໍ່ພະຕໍ່ສົງ ແລ້ວກໍໄດ້ນິມົນເທດນະ ຂໍນິມົນພະອາຈານເທດໃຫ້ແມ່ຂ້ານ້ອຍຟັງແດ່ເນາະ. ເພິ່ນມີຄວາມທຸກໃຈຢ່າງໃດຢ່າງໜຶ່ງ ຈາກການຍຶດໝັ້ນບໍ່ປ່ອຍບໍ່ວາງຈັກເທື່ອບໍ່ ຊີ້ ເພິ່ນກໍນິມົນເທດນະ. ຄູບາອາຈານກໍໄດ້ເທດໃຫ້ຟັງເປັນລຳດັບລຳດັບ ແລ້ວກໍມີການສົນທະນາຖາມຕອບກັນ. ອັນລັກສະນະນີ້ນີ້ຄືວິຖີແຫ່ງຊາວພຸດແທ້ໆເດ້ ບໍ່ຈຳເປັນຕ້ອງສູດມົງຄົນ ແຕ່ກະທຳມົງຄົນດ້ວຍການໄດ້ສົນທະນາ ໄດ້ດ້ວຍການປະຕິບັດ ໂດຍການຈະເລີນສະມາທິ ຈະເລີນສະຕິ ສະມາທິພາວະນາ ອີ່ຫຍັງກໍແລ້ວແຕ່ ແລ້ວກໍໄດ້ຟັງທຳສະບາຍໆ. ນັ້ນຄືວິຖີແຫ່ງຊາວພຸດແທ້ໆເດ້. ອັນນີ້ກໍເພິ່ງເຄີຍເຫັນເນາະ. ຢາກໃຫ້ເຮົາທັງຫຼາຍນີ້ເອົາເປັນແບບຢ່າງເນາະ. ຢາກໃຫ້ເຮົາທັງຫຼາຍເອົາເປັນແບບຢ່າງ. ສົມມຸດວ່າຈະຂຶ້ນເຮືອນໃໝ່ຊີ້ ນິມົນເພິ່ນເທດ ຈະເຮັດແນວໃດໃຫ້ເປັນສິລິມົງຄົນແກ່ບ້ານແກ່ເຮືອນ? ຈະເຮັດແນວໃດໃຫ້ເຈົ້າບ້ານນັ້ນບໍລິຫານບ້ານ ບໍລິຫານເມືອງໃຫ້ມັນສະຫງົບ ໃຫ້ມັນມີສຸກ ຄອບຄົວມີຄວາມຮຸ່ງເຮືອງສີວິໄລ? ນິມົນເທດ ໃຫ້ເພິ່ນໄດ້ເອົານຳຫຼັກທຳຕ່າງໆມາບອກມາກ່າວ ໃຫ້ເຈົ້າບ້ານ ໃຫ້ເຈົ້າພາບນັ້ນແຫຼະເປັນຜູ້ປະຕິບັດເພື່ອຄວາມເປັນສິລິມົງຄົນ. ອັນນີ້ຢາກໃຫ້ເຮົາຄິດໃໝ່ວ່າຕ້ອງໃສ່ໃຈເລື່ອງຄວາມເປັນສິລິມົງຄົນ ອັນເປັນມົງຄົນ ອັນອຸດົມນະ. ອັນນີ້ກໍຝາກໄວ້ໃຫ້ຊາວພຸດທັງຫຼາຍໄດ້ໄຕ່ຕອງ ໄດ້ພິຈາລະນາວ່າ ການທີ່ເຮົາເຮັດບຸນ ການທີ່ເຮົາເຮັດມົງຄົນນັ້ນ ມັນເປັນມົງຄົນທີ່ແທ້ຈິງບໍ່? ການທີ່ເຮົາກະທຳເປັນມົງຄົນ ຫຼື ອະວະມົງຄົນຕ່າງໆ ມັນເປັນສິ່ງທີ່ຖືກຕ້ອງແລ້ວບໍ່? ກໍຝາກໄວ້ໃຫ້ໄປໄຕ່ຕອງພິຈາລະນາເນາະ. ແລະ ທຸກໆຄັ້ງທີ່ໄດ້ພົບເຫັນພະສົງກາຍກະທຳຢ່າງນັ້ນ ກໍຍິ່ງເປັນການດີນະ. ໄປຮອດບ້ານປຶບ ເຮົາກໍຈັດອາສະນະ ຈັດນ້ຳ ຈັດໃນຕ່າງໆແລ້ວ ຫຼືເຮົາຈະມາຢ້ຽມຢາມເພິ່ນຢູ່ວັດກໍໄດ້ຫັ້ນນະ. ຢ້ຽມຢາມຖາມຂ່າວ ແລ້ວກໍນິມົນນະ ພານັ່ງສະມາທິກໍດີ ເທດທຳໃຫ້ຟັງກໍດີ. ອັນນີ້ ເທດທຳແລ້ວພາເພິ່ນໄດ້ຮູ້ວິທີໃນການປະຕິບັດ ຮູ້ວິທີໃນການຈະເລີນ ແລ້ວກໍນຳເອົາໄປປະຕິບັດໃຫ້ມັນເກີດຜົນ ເກີດດອກອອກຜົນ. ອັນນີ້ຄືວິທີຂອງຊາວພຸດແທ້ໆນະ. ຝາກໄວ້ເທົ່ານັ້ນ. ການທີ່ຈະເປັນຊາວພຸດທີ່ດີກໍຄືຄວາມເປັນຜູ້ຮູ້ຜູ້ຕື່ນຢ່າງຖືກຕ້ອງ, ກະທຳຢ່າງຖືກຕ້ອງ ແບບວິຖີພຸດແທ້ໆ ຈະເປັນພຸດທາຍາດນະ ຫຼືຈະຮຽກວ່າທຳມະທາຍາດທີ່ແທ້ຈິງ. ຈະເລີນທຳ.